ທີປະກາດໂຮມໜ່ວຍງານພາຍໃນຫ້ອງການສຶກສາທິການ ແລະ ກິລາເມືອງຄຳເກີດ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 20 ມີນາ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງການສຶກສາທິການ ແລະ ກິລາເມືອງຄຳເກີດ ໂດຍພາຍໃຕ້ການເປັນປະທານຂອງທ່ານ ບຸນຍົມ ລວງບຸນມາ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ທ່ານນາງ ພາງ ໄຊຍະລາດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຫົວໜ້າຫ້ອງການອ້ອມຂ້າງ, ຜູ້ອຳນວຍການໂຮງຮຽນພາກລັດເອກະຊົນ ແລະ ພະນັກງານພາຍໃນຫ້ອງການເຂົ້າຮ່ວມ. ຕາມຂໍ້ຕົກລົງສະບັບເລກທີ 297/ສກມ ລົງວັນທີ 20 ມີນາ 2025 ວ່າດ້ວຍການສັບຊ້ອນແຕ່ງຕັ້ງພະນັກງານຫ້ອງການສຶກສາທິການ ແລະ ກິລາເມືອງຄຳເກີດ ຈາກ 10 ໜ່ວຍງານມາເປັນແປດໜ່ວຍງານ ຄື ໜ່ວຍງານບໍລິຫານ, ສະຖິຕິ ແລະ ແຜນການ, ໜ່ວຍງານຈັດຕັ້ງພະນັກງານ, ໜ່ວຍງານກວດກາປະເມີນຜົນ ແລະ ປະກັນສຸຂະພາບ, ໜ່ວຍງານສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ, ໜ່ວຍງານພັດທະນາຄູ, ໜ່ວຍງານກິລາ, ກາຍະກຳ, ພາລະສິລະປະ ແລະ ສູນການສຶກສານອກໂຮງຮຽນ. ການຮ່ວມການຈັດຕັ້ງໃນຄັ້ງນີ້ເປັນການຍົກລະດັບຄວາມຮັບຜິດຊອບວຽກງານການສຶກສາໃຫ້ສູງຂຶ້ນ ແລະ ເຮັດໃຫ້ຕຳແໜ່ງງານນ້ອຍລົງ ແລະ ມີຄຸນນະພາບ.